ອັນນີ້ຄືຊິໄດ້ເຮັດເປັນແບບວ່າໄມ້ເຊລານຳນະພີ່ນ້ອງ. ອັນນີ້ຄືກໍ່ຫ້ອງນ້ຳກ່ອນເນາະ ກໍ່ຢູ່ບ່ອນຫ້ອງນ້ຳກ່ອນນະ ເພິ່ນໄດ້ກໍ່ຂຶ້ນພໍດີພຽງຄໍ ຫຼືວ່າຖ້ວມຫົວບໍ ຫຼືວ່າຈັ່ງໃດ ຕໍ່ໄປເພິ່ນກໍຊິໃສ່ໄມ້ເຊລາໄປວ່າຊັ້ນຫັ້ນນະພີ່ນ້ອງເນາະ. ອັນນີ້ຄືຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ບອກເນາະ ເພິ່ນໄດ້ບອກກັບທາງບ່າວວຽງ ບ່າວວຽງກໍຕ້ອງມາແນະນຳທາງຊ່າງເພິ່ນເພີ່ມເຕີມເນາະພີ່ນ້ອງເອີຍ. ເພິ່ນກໍຖືວ່າກຳລັງຊິເອົາສັງກະສີລົງເດ້ພີ່ນ້ອງເອີຍ ບາດນີ້ຖືວ່າເໝາະເຈາະອີ່ຫຼີເນາະ. ໂອ້ ມື້ນີ້ນະເບິດມື້ພີ່ນ້ອງເນາະ ຢູ່ນີ້ ເອົາໃຫ້ມັນແລ້ວຄືວ່າແນ່ແຫຼະ ແລ້ວກໍຈັກຍາມໃດແຫຼະພີ່ນ້ອງເນາະ ຈັ່ງຊິອັນນ່າໄດ້ມາເນາະ. ກໍໂຕລົດໄຖເຮົາ ໂອ້ ສຸດຍອດເນາະ. ຕີຫຍັງເດ້ປະຕູນີ້ເນາະ ຕີຫຍັງເດ້ ສີເທົາບໍ່? ແມ່ນໆ ຊິເປັນສີຄຣີມຫັ້ນແຫຼະ. ພຸ້ນບໍ່? ໂອ້ ໄປພຸ້ນ ໂອ້ ເບິ່ງເດີ ເບິ່ງເດີ ມື ໜັກໄດ໋ ລະມັດລະວັງ ຄ່ອຍໆ ຄ່ອຍໆ ຄ່ອຍໆ. ໂດຍ ພີ່ນ້ອງເອີຍເນາະ ພຸ້ນ ທັງນ້ອງຖ້ວຍທອງແບ່ງໜ້າທີ່ກັນພີ່ນ້ອງເນາະ ເປັນມື້ແລກທີ່ໄດ້ເຂົ້າມາຢູ່ໝູ່ບ້ານນີ້ເນາະພີ່ນ້ອງເນາະ ເນື່ອງຈາກວ່າຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເຫຼືອຄອບຄົວນີ້ເນາະພີ່ນ້ອງເນາະ. ທາງທີມງານຊ່າງກໍເລີຍຕ້ອງໄດ້ພາກັນເນາະ ອັນນ່າ ມາເຮັດວຽກຢູ່ພີ້ພີ່ນ້ອງເອີຍ ຄືຊິນອນພີ້ພີ່ນ້ອງເນາະ ຈົນກວ່າເຮືອນຊານດານແປ້ນຈະແລ້ວໂລດແຫຼະພຸ້ນ ທາງເຈົ້າຂອງເຮືອນເພິ່ນເນາະ. ປາໂຕ ນັ່ງຢູ່ຫັ້ນພີ່ນ້ອງເອີຍເນາະ. ກໍເປັນຄອບຄົວເນາະ ຂອງທາງພໍ່ເຖົ້າຂອງພໍ່ຈ້ອຍເນາະ ພໍ່ເຖົ້າຂອງພໍ່ຈ້ອຍ ນ້ອງແຕນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ບ່າວຈິດກໍຖືວ່າໄດ້ມາ ອັນນ່າ ເປັນຄັ້ງທຳອິດເນາະ ແບ່ງໜ້າທີ່ກັນໄປພີ່ນ້ອງເອີຍເນາະ. ແລ້ວກໍສີ່ຄົນເນາະ ມື້ນີ້ເນາະ ສີ່ຄົນ ເພິ່ນວ່າປະມານ ໂອ້ ປະມານ 14 15 ມື້ນະ. ໂອ້ ເຫິງໂພດບໍ່ຈັກ 14 15 ມື້ເນາະ. ເວົ້າຢອກຊ່າງກ່ອນພີ່ນ້ອງເອີຍເນາະ. ໂຢ ໃຫ້ຊ່າງເພິ່ນເຮັດຢູ່ພີ່ນ້ອງເນາະ ເຫັນບໍ່? ແມ່ນ ປ່ອຍໃຫ້ຊ່າງເຮັດກັນເອງ ເລັ່ງ ເລັ່ງ ເລັ່ງຫັ້ນແຫຼະເບາະ ເລັ່ງໃຫ້. ກະວ່າ ຄິດວ່າໜ້າຈະແລ້ວເຮືອນພຸ້ນແຫຼະ ຈັ່ງຊິດຳນາ ໜ້າຈະແລ້ວເຮືອນພຸ້ນບໍ່? ພໍດີລະ ຄ່ອຍສາມໂຕເຮົາຫວ່ານໄປກ່ອນ. ບໍ່ຈິດຄືຊິຍັງເຫິງຢູ່ ບໍ່ຈິດນີ້ ກ້າຍັງນ້ອຍຢູ່ພີ່ນ້ອງເອີຍເນາະ. ກ້າຍັງບໍ່ຍາວປານໃດເນາະ. ແມ່ນ ກ້າຍັງບໍ່ຍາວປານໃດ. ຕັດເລັກນີ້ກໍໄດ້ເນາະ ເລັກຄານ ໄດ້ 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 ໄດ້ແຫຼະ ໄດ້ຢູ່ດອກ ເພາະວ່າມັນຍາວຢູ່ເດ້. ໂຕນ້ຳກະລາງເຫຼົ້ານັ້ນ ເອົາມາຕັດໄດ້ບໍ່? ອໍ ໄດ້ຢູ່ລຸງ ຕັດເລີຍ ຕັດເອົາເລີຍ ຕັດເອົາມາເຮັດເລີຍ. ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ເປັນເຮືອນເນາະ ເປັນເຮືອນ ອັນນີ້ຄືຊິໄດ້ເຮັດເປັນແບບວ່າໄມ້ເຊລານຳນະພີ່ນ້ອງ. ອັນນີ້ຄືກໍ່ຫ້ອງນ້ຳກ່ອນເນາະ ກໍ່ຢູ່ບ່ອນຫ້ອງນ້ຳກ່ອນນະ ເພິ່ນໄດ້ກໍ່ຂຶ້ນພໍດີພຽງຄໍ ຫຼືວ່າຖ້ວມຫົວບໍ ຫຼືວ່າຈັ່ງໃດ ຕໍ່ໄປເພິ່ນກໍຊິໃສ່ໄມ້ເຊລາໄປວ່າຊັ້ນຫັ້ນນະພີ່ນ້ອງເນາະ. ອັນນີ້ຄືຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ບອກເນາະ ເພິ່ນໄດ້ບອກກັບທາງບ່າວວຽງ ບ່າວວຽງກໍຕ້ອງມາແນະນຳທາງຊ່າງເພິ່ນເພີ່ມເຕີມເນາະພີ່ນ້ອງເອີຍ. ເອົາ ຈັ່ງໃດກໍບໍ່ມີຫຍັງພີ່ນ້ອງເນາະ ໂອ້ໂຫ ຕຳຫົວ. ຈັ່ງໃດກໍດີມຸກດີໃຈນຳພີ່ນ້ອງເນາະ ດີມຸກດີໃຈນຳ. ມີຫ້ອງນ້ຳຫ້ອງໃນນຳແດ່ ຈວດຈາດ ຈວດຈາດເນາະພີ່ນ້ອງເນາະ. ເບິ່ງ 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 ເບິ່ງ. ຊ່າງແປເຮົາ ສາຍ ເອົາແລ້ວ ຍັງບໍ່ແລ້ວຢູ່ກັບເພິ່ນ ເອົາກິນລົມເຢັນ ລົງໄປເຖິງເນາະ. ອັນນີ້ຄືຊ່າງແກ້ວເພິ່ນ ນ້ອງໄຊຫຼ້າປະຈຳການຢູ່ນາ ກັບເມຍເພິ່ນນະ ເຝົ້າກ້າ ເຝົ້າບຸ້ງ ເຝົ້າໄຮ່ ເຝົ້ານາເນາະ. ໄຖຫຸດນາ ໄຖຫຸດບໍ່ເພິ່ນນະ? ໂອ້ ໂອ້ ແບ່ງໜ້າທີ່ກັນພີ່ນ້ອງເອີຍເນາະ. ຜູ້ໄຖນາກໍໄຖນາ ຍັງຫຼາຍບໍ່ໄຖນານະ? ຍັງບໍ່ຫຼາຍປານໃດ ຍັງບໍ່ຫຼາຍເນາະ. ໄຖຈົ່ງໄວ້ໃຫ້ເພິ່ນປະມານ 10 ໄຮ່ລະ. ໂອ້ ນັ້ນແຫຼະພີ່ນ້ອງເອີຍເນາະ ຜູ້ເຮັດວຽກກ່ຽວກັບໄຮ່ກັບນາກໍເຮັດເນາະພີ່ນ້ອງເນາະ. ຜູ້ເຮັດວຽກໃນການຫາເງິນຫາຄຳກະພາກັນເຮັດໄປ. ນ້ອງທັນວານີ້ຢູ່ນາຢູ່ເຮືອນຊ່ວງນີ້ ມີແຕ່ພາກັນອອກໄປນາເບິດເລີຍ. ແມ່ນ ຢູ່ນາ. ໂອ້ ຄ່ຳມາ ມານອນເຮືອນ. ໂອ້ ໂດຍ ໂດຍ ໂດຍ. ວ່າເບິ່ງແບ້ແດ່ເດ້ຊະ ມີບຸ້ງມີແບ້ແດ່ເນາະ ຮັກສາ. ຄັນຊິນອນນາເບິດທຸກຄົນມັນບໍ່ໄດ້ໃດ໋. ແບ້ຫາຍແລ້ວກາງຄືນເນາະ ຢ້ານເດ້ເນາະ. ແມ່ນ ຢ້ານໂຈນຜູ້ຮ້າຍອ້າຍຂີ້ໂມຍແລ້ວເຮີ້ຍ. ໄປເລີຍສອງດ້ານພໍດີ. ເຂົາເຈົ້າກໍນຳໄດ້ສີ່ ເປະໂລດພີ່ນ້ອງເອີຍເນາະ ເປະເລີຍ. ຊິຂຶ້ນພຽງໃດນີ້? ທົ່ວຫົວບໍ່? ໂອ້ ອັນນີ້ສະເພາະຫ້ອງນ້ຳແມ່ນບໍ່? ເອົາ ເບິ່ງໄປຊະພີ່ນ້ອງເນາະ ເບິ່ງໄປນຳກັນ. ອັນນີ້ກໍຖືວ່າຢູ່ນຳກັນຈົນຄ່ຳ ຈົນກວ່າທັງ ອັນນ່າ ສັງກະສີມາເນາະ. ອັບເດດເບິ່ງ ເພິ່ນເວົ້າວ່າຈັກແຜ່ນກໍບ່າວວຽງ ເວົ້າຖາມຢູ່ບໍ່? 10 ອັນນີ້ ໂອ້ ໂດຍ ໂດຍ ໂດຍ. ເຮືອນມັນຍັງບໍ່ມີໂຕນີ້ເລີຍ ເສຍຊີບໍ່? ອໍ ມັນຍາວລົງມາພີ້. ໂອ້ ຍາວມາພີ້ ທາງນັ້ນເປັນທາງລົງຈັກ ເຈົ້າຍັງບໍ່ເຂົ້າໃຈບໍ່? ໂອ້ ເພາະຕອນແລກວ່າຊິໄປພີ້ ມີສາຍໄຟ. ໂອ້ ມັນມີສາຍໄຟນີ້ ກໍເລີຍຊິເຮັດຊົງໂມເດີນໄປຊີ້. ໂອ້ ເອົາທາງໜ້າໄປພີ້ກ່ອນ. ໂອ້ ໂອເຄ ໂອເຄ ພໍເຂົ້າໃຈຢູ່ຈັກເລັກຈັກໜ້ອຍພີ່ນ້ອງເອີຍເນາະ. ວ່າມັນຄາເຫຼົ້າເຂົ້າ ຄານີ້ແຫຼະ ມັນເຄຍບໍ່ໄດ້. ແຕ່ວ່າຫຼັກໄຟນີ້ນະເນາະ ຢ້ານຢູ່ໃດ໋. ວ່າບໍ່ອັນຕະລາຍກໍອັນຕະລາຍຢູ່ໃດ໋. ມັນເປັນຫຍັງຄືບໍ່ຈິດຄືເວົ້າແນວນັ້ນພີ່ນ້ອງເອີຍເນາະ. 2 ແມັດ 50 ຫຼືວ່າ 3 ແມັດ ເອົາອອກມານີ້ ຄິດເຫັນອັນນ່າ ໄຟຟ້າຊັອດຢູ່ບ້ານເຮົາຫັ້ນນະ. ຢ້ານເນາະ. ໂອ້ ຕໍ່ ຕໍ່ ຕອດບອດໆແບບນີ້. ອຸ້ຍ ລຸກວາບໆ ຢ້ານຢູ່ເດ້ຄັນເປັນອັນນີ້. ຕອນນັ້ນເນາະ ຕອນໄຟດັບຫຼາຍມື້ແຫຼະ. ແມ່ນ ຖ້າມັນບໍ່ເປັນຫຍັງກໍດີ ສາທຸເນາະ. ແຕ່ວ່າເຮັດຈັ່ງໃດຊະພີ່ນ້ອງ ມັນຫຼີກລ່ຽງບໍ່ໄດ້ເດີ ອັນນີ້ເດີເນາະ. ຕິດຕາມ ຕິດຕາມຮັບຊົມເບິ່ງ. ເອົ້າ ໄວແທ້ເນາະ. ໂທຫາບ່າວວຽງ. ເອີ ແມ່ນແລ້ວນີ້ ແມ່ນບໍ່? ນີ້ເລີຍ ມາ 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 ເຮົາໄປເບິ່ງ. ລອງໃສ? ນີ້ແຫຼະ ລອງນີ້ແຫຼະ ລອງນີ້ບໍ່? ລອງຫົວນີ້ ນີ້ຊອມ ເອົາໃນລົງມາພີ້ແຫຼະ. ເອົາລົດໄປບໍ່ຈິດ? ບໍ່ ເອົາລົດອອກບໍ່? ໂອ້ ຊິເຂົ້າມາໄດ້ຢູ່ບໍ່ນີ້? ພີ່ນ້ອງ ດຽວບໍ່ຈິດເອົາລົດອອກກ່ອນຈັກໜ້ອຍພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງຈາກວ່າເນາະ ຫຼັງຈາກວ່າຍ້າຍລົດໃຫ້ເພິ່ນແລ້ວ ເພິ່ນກໍຖືວ່າກຳລັງຊິເອົາສັງກະສີລົງເດ້ພີ່ນ້ອງເອີຍ. ບາດນີ້ຖືວ່າເໝາະເຈາະອີ່ຫຼີເນາະ. ໂອ້ ມື້ນີ້ນະເບິດມື້ພີ່ນ້ອງເນາະ ຢູ່ນີ້ ເອົາໃຫ້ມັນແລ້ວຄືວ່າແນ່ແຫຼະ. ແລ້ວກໍຈັກຍາມໃດແຫຼະພີ່ນ້ອງເນາະ ຈັ່ງຊິ ອັນນ່າ ໄດ້ມາເນາະ. ໂຕລົດໄຖເຮົາ ໂອ້ ສຸດຍອດເນາະ. ໂອ້ ໄວຢູ່ໃດ ໄວຢູ່ຫວາ. ຢູ່ບ້ານນີ້ບໍ່ເຈົ້າກໍໄດ້? ບໍ່ ເນາະ ຢູ່ບ້ານອື່ນ ຢູ່ທາງເມືອງອາດສະພອນ ຢູ່ເມືອງອາດສະພອນພຸ້ນ. ເຈົ້າ ເມືອງອາດສະພອນ ມື້ວານນີ້ໄປເມືອງອາດສະພອນ ໄປບ້ານໂຄກກອງ ບ້ານດອນກອງ ຕົ້ນກອງບໍ່? ດອນກອງ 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 ໄປຊົດຊ່ວຍທາງນັ້ນພີ່ນ້ອງເອີຍ. ດອນກອງ ກອງກອງນີ້ແຫຼະພີ່ນ້ອງເອີຍເນາະ ຊື່ວ່າສີ່ກອງ ທາງອ້າຍດີຖາມນະເນາະ ບໍ່ຈິດກໍບໍ່ໝັ້ນໃຈ ກໍເລີຍວ່າ ເອົ້າ ໂທຖາມໃໝ່ອີກເທື່ອ ດອນກອງບາດນີ້. ເອົາ ເປັນສັງກະສີ ອໍ ໂຕ ຈວດຈາດ ຈວດຈາດ. ໂອ້ ມາແຕ່ໃສ? ມາແຕ່ໃສ? ມີເບິດນະ ຄົບແລ້ວ. ອ້າວ ເຮີ ຄົນໜ້ອຍ ໂອ້ຍ ມາຫຍັງກໍ? ນ້ຳ 100% ຢູ່ຮ້ານນັ້ນ ຊ່າງຢູ່ບ້ານ ອັນນັ້ນນະ ດື່ມທຸກຢ່າງ. ບ້ານນັ້ນ ຕອນເຮັດຢູ່ບ້ານໜອງແງວເດ້. ລືມບໍ່? ມາດື່ມຕະຫຼອດວະ ດື່ມແລ້ວບໍ່ຢາກມາສົ່ງນະບາດນີ້. ຂີ້ຫງ່ໍມາຕິ ໃຫ້ໄປເອົາເອງອີກ ຂີ້ຫງ່ໍມາເນາະ ຈຳເປັນແມ່ນບໍ່? ຈຳເປັນ ຊິສົ່ງເງິນຄືນກໍບໍ່ ບໍ່ໃຫ້ເຈົ້າອີກ ໃຫ້ຄຸມໃຫ້ກັນໄປເອົາ. ໂອ້ ເນາະ ຍັງບໍ່ຮັບຜິດຊອບກັບທາງລູກຄ້າປານໃດເນາະ. ແມ່ນ ອັນນີ້ບໍ່ແມ່ນວ່າເວົ້າອັນນັ້ນທາງນີ້ໃດ ປະສົບການຫຼາຍ ເຮັດເຮືອນເຂົາ ຕອນນີ້ຕອນນັ້ນ ກໍມີຢູ່ຊິດອກ ມີຢູ່ຊິດອກ ບາງຄັ້ງກໍລືມນຳແດ່ຊິດອກ ເວົ້ານຳແດ່ເນາະ. ລືມກໍສົ່ງໃໝ່ ລືມກໍສົ່ງໃໝ່ແຫຼະເນາະ. ຈັກແລ້ວນີ້ເຮົາກໍທັນໄດ້ເຊັກຂອງເນາະ. ທັນໄດ້ເຊັກຂອງເດ້. ໄປໃສ? ເອົາໄປແລ້ວ ໄປແລ້ວບໍ່? ໄປແລ້ວ ໄປແລ້ວ ເກືອບທວງເລີຍຕິ. ຕ້ອງເຊັກຂອງກ່ອນເດ້ ເຊັກຂອງກ່ອນເນາະ. ເຊັກຂອງວ່າຄົບແລ້ວບໍ່? ຍັງບໍ່ພໍແລ້ວ ວິດໄປຍື່ນເອົາອີກໂລດນະ. ສຸດ ບໍ່ຍາກເນາະ. ຮຶບ ເບິ່ງໄປພີ່ນ້ອງ ອຶບ ໂອ້ໂຫ ເອົາບິນໄປຍື່ນເອົາ ເຫັນບໍ່? ເນາະ ຕະປູເວລາເຮົາໃຊ້ຕະປູບໍ່ພໍໄປເອົາເລີຍ ໄປຍື່ນເອົາເນາະ. ເອົາໄປຍື່ນເອົາ ໃຄຢູ່ເຂົາ ເຈົ້າໃຫ້ຕະປູຂ້ອຍບໍ່ພໍ ບໍ່ໄດ້ບໍ່ແບບນັ້ນຫັ້ນນະ. ດຽວວ່າຈະໄດ້ບໍ່ພໍໄປເອົາເລີຍ ດຽວບໍ່ພໍໄປເອົາເລີຍເນາະ. ບໍ່ພໍສະເພາະເຄື່ອງອັນສັ່ງມື້ນີ້ແຫຼະ. ໄດ້ວ່າໃຊ້ງານແລ້ວຕະປູບໍ່ພໍໄປເອົາເລີຍວ່າ. ໂອເຄແລ້ວ ຈ່າຍໃໝ່ ຈ່າຍໃໝ່ເນາະ ເອົາໄດ້ ຊິເປັນຫຍັງ. ໄປເຂົ້າໄປນັ້ນ ເອົາໄປກໍໄດ້ນ້ອງເກີດ ໂຕນີ້ທັງປະຕູທັງນັ້ນເລີຍນີ້ເນາະ ແມ່ນບໍ່? ໂອ້ ສີຫຍັງເດ້ປະຕູນີ້ເນາະ ສີຫຍັງເດ້ ສີເທົາບໍ່? ສີ ແມ່ນໆ ຊິເປັນສີຄຣີມຫັ້ນແຫຼະ. ປະຕູໂຕນີ້ຕ້ອງ ອັນສຳຄັນເວລານັ້ນເດີລຸງເດີ ເວລາຕັ້ງເຮົາຕ້ອງນັ້ນ ຕິດ ຕັ້ງ ເອົາ ມັນສະບາຍ ເຮັດຍິງໆ ເສັດຮຽບຮ້ອຍຈຶ່ງຕັ້ງ ເຮັດຕັ້ງ ຕັ້ງ ຕັ້ງ. ມັນເປັນຈັ່ງໃດ? ຕະປູສອງນີ້ລຸງເບິ່ງຢູ່ ຕະປູສອງແກັດ ຢ່າງລະແກັດ ຕະປູສອງ ຕະປູຢ່າງລະແກັດ ແຕ່ອັນປະຕູຕົວນີ້ ພີ່ນ້ອງເບິ່ງໄປນຳກັນ ປະຕູ ໂຕ 1200 ນີ້ເນາະ. ໂຕນີ້ຢ່າງລະແກັດເນາະ ນີ້ຄົບ ນີ້ ເຊັກເດີ ເຊັກເດີ ເຊັກຖົງເດີ. ນອດຫົກຖົງ ນັບເບິ່ງຢູ່ ບໍ່ໃຫ້ນັບນອດເດ້ເດີ ບໍ່ເຮງເດ້ເນາະ. ເຊັກນຳ ຫົກຖົງ. ໂອເຄ ດຽວສັງກະສີບາດນີ້ ລໍເບິ່ງສັງກະສີກ່ອນ. ດຽວສັງກະສີ ລໍເບິ່ງສັງກະສີບາດນີ້ເນາະ. ຮຶບ ເບິ່ງເດີ. ໂອ້ ໂຕສັ້ນ ໂຕຍາວນຳແດ່ເນາະ. ໂອ້ ໄປໆໆ ພີ່ນ້ອງເນາະ ເບິ່ງໄປພຸ້ນ ກຳລັງເອົາສັງກະສີລົງນະ ທາງນັ້ນກໍໄດ້. ອັນນີ້ເປັນຊຸດຂອງຊ່າງເພິ່ນເດີ ນີ້ເດີພີ່ນ້ອງເນາະ. ຈຸດຈາດດີໆເນາະ. ລະວັງຊົນ ລະວັງຊົນ. ໂຕນີ້ທາງຮ້ານເພິ່ນບໍ່ຮັບຜິດຊອບ ໂຕນີ້ເບິ່ງຄັກແລ້ວ. ຖ້າເຕະນະ ເບິ່ງຄັກແລ້ວ. ຄັນເຕະນະບໍ່ຮັບຜິດຊອບໂຕນີ້ເນາະ. ແມ່ນ. ເບິ່ງບໍ່ຄົບ ເພິ່ນຮັບຜິດຊອບຢູ່. ແມ່ນ. ຈັກແຜ່ນເພິ່ນເອົາມາ? ສອງ ສອງແຜ່ນບໍ່? ໜາໄດ້ດຸນນີ້ ຢ່າງລະຫົກບໍ່ນີ້? ດຸນໂຕໜາໄດ້ເດ້. ຢ່າງລະຫົກ ດຸນໜາເລີຍພີ່ນ້ອງເອີຍ. ດຸນໂຕອັນແມັດລະ 100 ໂຕຢູ່ທາງໃນພຸ້ນມື້ນັ້ນເນາະ. ໂຕຢູ່ທາງໃນພຸ້ນເຮົາບໍ່ໄດ້ເອົາ ມັນບາງນະ. ເປັນສີຂາວເລີຍ. ບໍ່ກ່ຽວເນາະ. ບໍ່ກ່ຽວ ແລ້ວແຕ່ຄວາມໜາເພິ່ນ. ແລ້ວແຕ່ຄວາມໜາບໍ່? ແຕ່ວ່າແຕ່ກ່ອນຂຶ້ນໂຄງຮຽບຮ້ອຍ ສັ່ງສັງກະສີບັດເນາະ ສັງກະສີມາກ່ອນຈັ່ງຂຶ້ນໂຄງ. ໂຕນີ້ກໍ ໂຕນີ້ເຮົາມາລຸ້ນເບິ່ງພີ່ນ້ອງເອີຍ ວ່າຊິເປັນໃດ ເຮົາ ຖ້າເຮົາກໍຕ້ອງໃຊ້ສັງກະສີຕັດໂຄງໃສ່. ຢ້ານແມ່ນເນາະ. ຢ້ານຕັດໂຄງໃສ່. ຕັດສັງກະສີ ຕັດໂຄງໃສ່ສັງກະສີ. ເຄື່ອງບໍ່ມາບໍ່ຄົບ ເພິ່ນໃຫ້ເມືອໄດ້ມື້ນີ້ເພິ່ນວ່າ. ຕ້ອງມາໃຫ້ຄົບເພິ່ນວ່າ. ບໍ່ ອັນໂຕຈຳນວນທີ່ເພິ່ນສັ່ງ ເພິ່ນມາສັ່ງ ມື້ນີ້ບໍ່? ແມ່ນ. ສະແດງວ່າເຄື່ອງສະເພາະທີ່ກຳລັງຊິເຮັດຢູ່ນີ້ມີຄົບແລ້ວ ໂຕຫຼັງຄານີ້ຄົບແລ້ວເນາະ. ເວົ້າງ່າຍໆວ່າໃນໂຕອັນຫຼັງຄາໃນຫຼັງນີ້ນະ ຫຼັງໂຕໃຫຍ່ໂຕນີ້ນະຄົບ. ມີແຕ່ວ່າເພີ່ມນະແມ່ນໂຕເປັນໄມ້ສະຫຼ້ານັ້ນ. ໂຕສະຫຼ້າແອ້ມ ຫຼືວ່າໂຕເຮົາຊິຕໍ່ເຕີມໂຕອອກມາທາງນີ້. ນະ ມາຍໍຊ່ອຍກັນວ່າຊັ້ນ. ຍາວເດ້ໂຕນີ້ເນາະ. ດຽວເອີ້ນທີມຊ່າງ ທີມຊ່າງ ມາອີກຜູ້ໜຶ່ງນະ. ຈາກແປະ ຈາກແປະ ມາພີ້ ມານີ້ກ່ອນ. ມັນໜັກເນາະ. ບໍ່ໄດ້ເອົາຂາກ້ອງມາ ມັນຕັ້ງບໍ່ໄດ້. ຂ້ອຍບໍ່ໄດ້ເອົາຂາກ້ອງມານະ ລືມ ຂ້ອຍກໍໄດ້ ພ້າວເດ້. ຂາກ້ອງມັນຢູ່ນຳລົດເດ້. ແມ່ນ້ອງວິตี้ ເພິ່ນເອົາລົດຈັກໄປນຳ. ຮຶບ ຮຶບ ມັນໜ້ອຍໜຶ່ງມັນກໍພັບໄດ້ນີ້ຮະ ມັນບໍ່ໄດ້ວ່າເລື່ອນເລີຍ. ຍັບເຂົ້າອີກ ຍັບເຂົ້າອີກຈັກໜ້ອຍ. ຮຶບ ລະວັງ ລະວັງ. ບາດດຽວບໍ່ນະ? ບາດດຽວເລີຍ. ໂອ້ຍ ພໍຈັ່ງວ່າໜັກ. ໄປພຸ້ນບໍ່? ໂອ້ ໄປພຸ້ນ. ໂອ້ ເບິ່ງເດີ ເບິ່ງເດີ ມື ມື ມື. ໜັກໄດ໋. ລະມັດລະວັງ. ຄ່ອຍໆ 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 ໄປຈັກໜ້ອຍ. ໂຕຂີ້ຕົມທາງນັ້ນ. ໄປອີກ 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 ມັນບໍ່ມີແຕ່ຄົນຫຍັງ. ໂອ້ ເອົາທີດຽວຫົກແຜ່ນເລີຍ. ຫົກແຜ່ນເລີຍ ນັບເບິ່ງຢູ່ຫະ. ຈວດຫາເນາະ ຫາເບິ່ງເນາະ. ນັບເບິ່ງ. ສາມ ຫ້າ ຫົກແຜ່ນບໍ່? ຫົກແຜ່ນ. ໂອເຄ ຄົບ. ໂຕນັ້ນເດ້ ໄດ້ ເຊັກໄໝ? ກັນສາດອັນດູ ກັນສາດ ກັນສາດ ກັນສາດອັນໜຶ່ງ ຂອບຂ້າງ ລັອກຂໍ້ເຈັດ ຂອບຂ້າງອັນໜຶ່ງ. ເຈັດອັນບໍ່? ຂອບຂ້າງສີ່ແລ້ວວ່າ. ລົບ ລົບ ລົບຂ້າງເຈັດ ຫົກ ຫົກບໍ່ຄືເຈັດ. ຄືວ່າແປດແຜ່ນເຮົາຢຽບ ແປດແຜ່ນແລ້ວເຮົາຢຽບກັນສາດແຜ່ນໜຶ່ງ. ກັນສາດ ແມ່ນ. ຖືກແລ້ວ ຖືກແລ້ວ. ແມ່ນບໍ່? ແມ່ນແລ້ວ. ໂຕນີ້ 12 ແຜ່ນ. ໂດຍ. ຄົບ ໂອເຄເນາະ. ຄົບ ຄົບ. ໂອ້ ຂອບໃຈຫຼາຍໆ. ໂອເຄ ຂອບໃຈ ຂອບໃຈ ໂອເຄ. ຫຼາຍຢ່າງຢູ່ເນາະ. ຍັງຫຼາຍຢ່າງຢູ່ ຊິແກ້ມາອີກ. ພີ່ນ້ອງ ອຸ້ຍ ມັນເບິດເທົ່ານັ້ນແລ້ວ ພີ່ນ້ອງເອີຍເນາະ. ຈັ່ງໃດກໍຊົມໄປນຳກັນ. ແມ່ນໆໆ. ບໍ່ແລ້ວ ອັນຕອນອັນນັ້ນນະ ຈັ່ງຫາແນວເຕັງໄວ້ກໍໄດ້. ເພາະວ່າຕອນຄືນຢ້ານລົມ ຢ້ານ ມັນລົມບໍ່ ພໍແຮງນີ້ເນາະ. ແມ່ນ ແມ່ນໆ ຫາໄມ້ເສັ້ນເຕັງໄວ້ກໍໄດ້ ເພາະຕອນຄືນນີ້ຢ້ານມັນລົມເດ້. ເບິ່ງໄປຊະ. ດຽວເຮົາຊິໄປບອກທາງຕາຍາຍກ່ອນ. ໄປ ໄປ ໄປບອກລາວລູກ ບັດນີ້ກໍໄດ້ ເຮົາກໍຊິໄດ້ເດີນທາງແຫຼະ ເພື່ອເດີນທາງກັບ ຜູ້ໃດຄິດຮອດກໍອົດເອົາເລີຍບາດນີ້ໄດ໋ ຈັກຍາມໃດເດ້ເນາະ. ຜູ້ແລແລ້ວການແລ້ວງານ ຄັນວ່າມີງານຮັບອີກກໍຊິນັ້ນເດີ. ໂອເຄ ເຮັດແລ້ວໄວໆເດ້ ບໍ່ຊ່າງເດ້ເນາະ. ໂອເຄ ຊັ້ນພີ່ນ້ອງເອີຍ ເດັ່ງມື ເດັ່ງມື ໄປຊະພີ່ນ້ອງເດີ. ສຳລັບຄລິບນີ້ກໍໄດ້ ທາງບໍ່ຈິດກໍ ໂອ້ ດີໃຈນຳ ຖືວ່າທາງຊ່າງແກ້ວຮັບງານໃຫຍ່ພີ່ນ້ອງເອີຍເນາະ. ເອົາໃຫ້ແລ້ວຫຼັງນີ້ເນາະ. ເອົາ ມີແຕ່ວ່າຝາກ FC ພໍ່ແມ່ພີ່ນ້ອງທຸກໆທ່ານ ເປັນກຳລັງຈິດກຳລັງໃຈໃຫ້ນີ້ເດີພີ່ນ້ອງເດີເນາະ. ຖືວ່າດີໃຈນຳເພິ່ນທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍຄອບຄົວຂອງພໍ່ຈ້ອຍເນາະ ພໍ່ເຖົ້າຂອງພໍ່ຈ້ອຍ. ພໍ່ຕູ້ ນ້ອງແຕເນາະ. ເອົາ ຢູ່ດີມີແຮງ ພໍ່ແມ່ພີ່ນ້ອງ FC ທຸກໆທ່ານເລີຍ. ສຳລັບຄລິບນີ້ກໍໄດ້ ກະບ້ານສວນ ບ້ານສວນເນາະ ພີ່ນ້ອງເນາະ ເພິ່ນນີ້ເນາະ. ເພິ່ນນີ້ບ້ານສວນ ເພິ່ນນີ້ກໍໄດ້ ບ່າວວຽງກໍກຳລັງຂຶ້ນໄປໃຫ້ທາງເພິ່ນນະ ຂອບບຸນຂອບຄຸນຢູ່ເດີພີ່ນ້ອງເດີເນາະ. ທາງບ່າວຈິດກໍເອົາ ດີໃຈນຳ ມີຫຍັງຫຼາຍ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ເດີພີ່ນ້ອງເດີ ທາງບ່າວຈິດເອງກໍຊິໄດ້ລາພີ່ລານ້ອງໄປກ່ອນພຸ້ນແຫຼະ ຄ່ຳແລ້ວພີ່ນ້ອງເອີຍ ຊິໄດ້ເມືອກ່ອນໄດ໋ ບັດນີ້ກໍໄດ້. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ.